ກໍສະບາຍດີພີ່ນ້ອງ ທີ່ເບິດສູ່ຜູ້ສູ່ຄົນ ຖືວ່າມື້ນີ້ເອົາບຸນມາຝາກພີ່ນ້ອງເນາະ ເພາະວ່າຢູ່ທີ່ວັດລຸກຂະອຳພະວັນ ນິກາສະໂລ ບ້ານໂພນມ່ວງເນາະ ຫຼັງຈາກສຳເລັດພິທີທາງດ້ານພຸດທະສາສະໜາ ການຕັກບາດຢາດນ້ຳ ວັນສິນເພັງ 15 ຄ່ຳ ເດືອນ 12 ພີ່ນ້ອງເນາະ ກໍຖືວ່າເພິ່ນຈະໄດ້ມີພິທີພຸດທາພິເສກຫຼໍ່ພະພີ່ນ້ອງເນາະ ຫຼໍ່ພະພຸດທະຮູບ ພະພຸດທະຮູບໃຫຍ່ພີ່ນ້ອງເນາະ ຢູ່ທີ່ວັດບ້ານໂພນມ່ວງ ຖືວ່າຕອນນີ້ເພິ່ນກໍໄດ້ກໍ່ຫ້າງກໍ່ຫຍັງມັນເປັນທີ່ຮຽບຮ້ອຍແລ້ວ ມີແຕ່ລໍຖ້າເພິ່ນເຂົ້າສູ່ພິທີພີ່ນ້ອງເນາະ. ຕອນນີ້ຖືວ່າອອກຕົນຍາດໂຍມກໍມາຫຼາຍໆ ພີ່ນ້ອງ ເພາະວ່າເປັນມື້ວັນສິນພີ່ນ້ອງເນາະ ຫຼັງຈາກເພິ່ນສຳເລັດເສັດສິ້ນຈາກພາລະກິດການຕັກບາດຢາດນ້ຳ. ຂ້າງສູງຂ້າງຕ່ຳບໍ່? ຂຽນຄິ້ວບໍ່ທັນ ຕື່ນສາຍ. ໂອ້ຍ ຕາຍແລ້ວ ພີ່ນ້ອງເອີຍ. ອະນຸໂມທະນາ ອະນຸໂມທະນາ ສາທຸ ອະນຸໂມທະນາ ສາທຸ. ໃສ່ຟິວເຕີ ຟິວເຕີນີ້ເດີ ເວລາກໍຍັງ ນະ ເພິ່ນຍັງບໍ່ໄດ້ສູດ ສ່ຳໄປປ້ອນແຫຼະ. ມາ ທີລະວັດ ມາ ມາທີ່ ທີລະວັດ ມາທີ່ ແລ້ວແລ້ວບໍ່ເຂົາ ໄດ້ສ້າງ ຍັງ ຍັງ ມາປັ້ນພະກ່ອນ ປັ້ນພະຊະກ່ອນ. ຢຸດກ່ອນເດີ ຢຸດກ່ອນ ຢຸດກ່ອນ ນັ່ງ ນີ້ມານັ່ງ ນີ້ມານັ່ງ ຍັບເຂົ້າມາ ໄປເຂົ້າບ້ານ ເຂົ້າບ້ານ ເຂົ້າບ້ານ. ເທວະດາ ພູມມະເທວະດາ ອາກາສະເທວະດາເຈົ້າທັງຫຼາຍ ເຊິ່ງສະຖິດຢູ່ໃນຊັ້ນຟ້າ ກັບທັງພູມມະເທວະດາເຈົ້າທັງຫຼາຍ ເຊິ່ງສະຖິດຢູ່ໃນຍອດເຂົາຂ້າມໃນອາກາດ ແລະ ກໍລອຍກໍດີ ໃນເຮືອນຊານ ໃນນາຕະກະ ແລະ ວັດວາອາຮາມສະຖານທີ່ນີ້ກໍດີ ແລະ ຂໍອັນເຊີນຍັກຂະຄັນທັບພະ ແລະ ນາກທັງຫຼາຍ ເຊິ່ງສະຖິດຢູ່ໃນນ້ຳ ແລະ ເທິງບົກ ທີ່ຫົກບໍ່ຮາກພຽງອ້ອມແອ້ມສະຖານທີ່ນີ້ ຈົ່ງລົງມາຊື່ນຊົມອະນຸໂມທະນາເປັນສັກຂີພິຍານ ແລະ ຂໍອັນເຊີນເທວະດາ ພະຍາອິນ ພະຍາພົມ ພະຍາຍົມພິບານ ທ້າວຈັກກະຕຸໂລກະບານທັງສີ່ ຈົ່ງລົງມາເປັນສັກຂີພິຍານໃນການສ້າງພະພຸດທະຮູບໃຫຍ່ ທີ່ອອກຕົນຍາດໂຍມ ພ້ອມດ້ວຍຄູບາອາຈານ ໄດ້ພ້ອມພຽງກັນ ມີຈິດສັດທາສ້າງພະພຸດທະຮູບໃຫຍ່ນີ້ ຂໍໃຫ້ເປັນພາໜຶ່ງບ້ານໜຶ່ງເມືອງ ຂອງຊາວບ້ານໂພນມ່ວງ ກໍຄືຄົນລາວຊາວພຸດ ທີ່ນັບຖືພຸດທະສາສະໜາ. ຂໍໃຫ້ພະອົງນີ້ ຈົ່ງເປັນພະສິລິມົງຄົນອັນງົດງາມແກ່ຊາວພຸດ ໄດ້ກາບໄຫວ້ສັກກາລະບູຊາ ເປັນมิ่ງບ້ານ มิ่ງຂວັນ ມິ່ງເມືອງ ແກ່ພຸດທະສາສະໜາສືບຕໍ່ໄປ. ມື້ນີ້ພວກຂ້ານ້ອຍທັງຫຼາຍ ມີຈິດສັດທາໄດ້ສ້າງ ບໍ່ວ່າຈະເປັນປູນກ້ອນໜຶ່ງ ຊາຍເມັດໜຶ່ງ ອິດກ້ອນໜຶ່ງກໍດີ ຂໍໃຫ້ເປັນສິ່ງສັກສິດ ເປັນສິ່ງທີ່ເຄົາລົບສັກກາລະບູຊາແກ່ຊາວພຸດ ທີ່ພວກຂ້ານ້ອຍໄດ້ມີຈິດສັດທາຕໍ່ພຸດທະສາສະໜາ ດ້ວຍຈິດດ້ວຍໃຈ ທີ່ຜູ້ຂ້າຈະໄດ້ກະທຳໃນວັນເພັງ 15 ຄ່ຳ ເດືອນ 12 ນີ້ ຂໍໃຫ້ຜົນບຸນກຸສົນດັ່ງກ່າວນີ້ ຈົ່ງເປັນປັດໄຈ ຮັກສາປົກປ້ອງຄ້ຳຊູ ໃຫ້ພວກຂ້ານ້ອຍທັງຫຼາຍມີຄວາມສຸກຄວາມຈະເລີນໝົດທຸກຜູ້ທຸກຄົນນັ້ນກໍຂ້າ. ແນວຫົກຄຳເນາະ ມີຄຳຢູ່ຫ້າຫູນ ເປັນເງິນຢູ່ 9000 ບາດ. ເອົາ ສາທຸ ກ່ອນ ແປັບໜຶ່ງ ກ່ອນພ້ອມກັນ ພ້ອມກັນ ເອົາ ໃສ່ຕົວຢ່າງ ຂອງຈັກແສງອັນນີ້ເນາະ. ເອົາ ສາທຸ ເອົາເຂົ້າໂລດ ເປັນຢ່າງໂລດ ເຂົ້າໂລດ ເຂົ້າໄປເລີຍ ເອົາເຂົ້າໄປເປັນຢ່າງ ເຂົ້າໂລດ ມັນບໍ່ຫຼົງແນ່. ໄດ້ຂອງແມ່ພໍ່ບ້ານນີ້ ແມ່ພໍ່ບ້ານນີ້ມາ ເອົາ ສາທຸ ຂອງພໍ່ບ້ານທ່ຽງເນາະ ນີ້ເນາະ. ມີຫຍັງກໍກ່ອນ ຈະນີ້ແຫຼະ ເບິດທຸກຄົນນີ້ແຫຼະເນາະ. ເອົາມາເທື່ອລະຢ່າງ ຂອງທ່ານບຸນລ້ຳ ໃໝ່ ອັນນີ້ກ້ອນຄຳເດີ ອອກເປັນກິໂລ. ສາທຸ ຄັບ ຂໍໃຫ້ເປັນຂອງຄ້ຳຂອງຄູນ ທຸກທ່ານມັ່ງມີໂຊກໝານລ່ຳລວຍທຸກຜູ້ທຸກຄົນເດີ. ເອົາ ສາທຸ ກ່ອນເອົາໄວ້ ກ່ອນເອົາໄວ້ ມາຂະໂລດ ເອົາໄວ້ ເອົາລະ ບອກໄປ ເອົາ ແປັບໜຶ່ງ ລຽນຄິວກັນເຂົ້າເດີ ເອົາເດີ. ມີເຮັດກິນກິນຢາ ຜ້າເກົ່າຜ້າແກ່ ແກ້ວບູຕັນກະດີ ແກ້ວິທີເນາະ. ເອົາທາງໃດບາດນີ້? ຄັບເດີນ້ອງເດີ 2 ບາດ ຂອງບາດ ເບິ່ງກັນ ເຂົາບໍ່ເຫັນເດ້ເນາະ ໃຫ້ເບິ່ງກ່ອນ. ແມ່ບັນຊີນີ້ ຍັງອອກໃຫ້ພໍ່ເຂົາກ່ອນ. ເອົາແຫຼະ ມັນເຕັມຢູ່ນີ້ ອອກແລ້ວ. ອັນນີ້ຂອງບາດເດີ ຄັບ 2 ບາດ ຄັບໄທເນາະ ເປັນຫຍັງ ໃສ່ສອງອົງເນາະ. ສາທຸ ງານເຂົ້າໄປເຖິງມືເພິ່ນເດີ ເຈົ້າຢ່າປ້ອນຕໍ່ເດີ. ເຂົ້ານຳຫຼັງເພິ່ນ ເຂົ້າອີກ ເຂົ້າອີກ. ປ້ອນໄປເລີຍ ປ້ອນໄປເລີຍ ປ້ອນໄປ. ຍັງບໍ່ທັນໄດ້ຫຼອກ. ຖ່າຍຮູບໄປເດີ. ເອົາລະ ເຂົາຈະບໍ່ມາເອົາວ່າມື້ ໄປ ສາທຸ ປ້ອນໄປ ປ້ອນໄປ. ອອກນະເອີຍ. ສາທຸ ເຂົ້າໄປ ສາທຸ ຄອບຄົວກັນພຽງອີກ ເອົາ ສາທຸ ເອົາ ປ້ອນໄປ ມາ ເອົາ ຈັນດົມ ແມ່ລອຍ ເງິນກີບເກົ່າ ເງິນ 5 ລ້ານເນາະ. ເອົາ ສາທຸ ເອົາ ປ້ອນໄປ. ອັນນີ້ລຸງຈັນຈິງ ອັນນີ້ກໍເງິນເນາະ ກໍວ່າແມ່ເລີຍ ຂອງພໍ່ຂອງແມ່ ເອົາໄປຊຸມຊາໄວ້. ສາທຸ ເອົາໃສ່ສະແກນເລີຍເດີ. ຂອງໃຜນີ້? ຂອງຍໍ ສາທຸ ຂອງໃຜນີ້? ຮະ? ເອົາ ຂອງໃຜກໍບໍ່ເປັນຫຍັງ ເອົາ ສາທຸ ຂອງຕອກແລ ສາທຸ ຂອງຈະນຸກເນາະ. ອັນນີ້ແມ່ນທາດທອງ ອັນນີ້ ສາທຸ ປ້ອນຄືກັນເນາະ. ອັນນີ້ຂອງແມ່ເຕີ ຍັງອີກ ຮະ? ຄັບ ຈັກສະຫຼຶງ ສອງຫຸນ ເອົາ ສາທຸ ຂອງແມ່ນ້ອຍ ເອົາ ເງິນກີບເກົ່າ ສາທຸ ນັບຂຶ້ນໄປ ຂອບສະບູນເລີຍ. ເອົາ ຍາໂຮມ ເງິນກີບເກົ່າ ເອົາ ສາທຸ ຂອງແມ່ນ້ອຍມາ ຄຳເນາະ ເອົາ ສາທຸ ຂອງໃຜ? ຂອງນ້ອງຕຸ້ຍ ເງິນກີບເກົ່າອີກ ສາທຸ ອັນນີ້ຂອງນ້ອງຕຸ້ຍອີກ ສາທຸ ຂອງໄປເລີຍ ຍັງກໍໄດ້ ນີ້ ນັ້ນແຫຼະ ຂອບຕົນຍາດໂຍມ ຂອງເພິ່ນເນາະ ສັດທາ ສັດທານາວາດ ໃຜມີເຄື່ອງຄ້ຳຂອງຄູນກໍເອົາມາ. ໃຈພະພີ່ນ້ອງເອີຍ. ຊາວບ້ານບໍ່ ຄົນມ່ວນ ແລ້ວກໍບ້ານໃກ້ຄຽງກັນນະ ກ່ອນ. ຖາມໄປຄັນອື່ນ ມີຫຍັງຈະໃສ່ອີກ? ຕົວນັ້ນກໍແມ່ນບໍ່ ເຂົາປ້ອນ ອັນນີ້ແມ່ນ ແມ່ນບໍ່? ເອົາເປັນເງິນ ເອົາເປັນເງິນອັນນີ້ກໍໄດ້ເນາະ ຂອງເກົ່າຂອງຫຍັງ ມາໃສ່ ແລກສິບເປັນຫຍັງກໍໄດ້ ເພາະວ່າມັນຊິຢູ່ທີ່ເປັນລູກເປັນຫຼານ ບໍ່ພາເມືອເດີ ແບກປູນກໍໄດ້ ແບກປູນພ້ອມກັນກ່ອນ ສັກໜຶ່ງ ຜູ້ລະເລັກຜູ້ລະໜ້ອຍ ກ່ອນແລ້ວກໍແບກປູນບາດນີ້ ມາແບກປູນພ້ອມກັນເດີ ຜູ້ລະເລັກຜູ້ລະໜ້ອຍເດີ ເປັນພິທີ ກ່ອນແລ້ວກໍໄປປູນບາດນີ້. ແລ້ວ ຫຼານໃຜບາດນີ້ນີ້? ໃສ່ປູນຕັກມາ ໃສ່ອັນ ໃສ່ໂຄງຊະ ໃສ່ໂຄງ ປັ້ນ ແລ້ວໃສ່ ອັນນີ້ ໄປ ໄປ ໄປເບິ່ງ ຄອບຄົວກໍມີຂອງເກົ່າຂອງແກ່ຄືກັນເນາະ ສາທຸ ກ່ອນໄປເລີຍ. ເອົາແຕ່ ເອົາແຕ່ນີ້ ເອົາແຕ່ນີ້ກ່ອນ ເອົາແຕ່ນີ້ກ່ອນ. ເອົາວົງເນາະ ອັນນ່າ ກະຈາຍ ມາ ມາກ່ອນເລີຍເນາະ ເອົາ ນີ້ ນີ້ ມາໃສ່ນີ້ ເພິ່ນກໍເອົາມາເກັບໄວ້ໃສ່ ອະທິຖານເອົາເດີ ອະທິຖານເອົາ ແລ້ວມັນ ອະທິຖານເອົາ ອະທິຖານເອົາເດີ. ໄປເດີ ເຂົາຖ້າປັ້ນເຂົ້າຢູ່ຫັ້ນນະຢູ່ ມື້ນີ້ເອົາບຸນກ່ອນ ເອົາບຸນກ່ອນເນາະ ເອົາບຸນກ່ອນ ມື້ນີ້ເອົາປັ້ນເຂົ້າໄວ້ນຳຫຼັງ. ເບິດກະມີໄດ້ພີ່ນ້ອງ ມີບຸນວາສະໜາໄດ້ກ່ອນເລີຍນັ້ນແຫຼະ ແຕ່ຈະໂພດແລ້ວນະ. ເຊີນເລີຍ ພໍ່ປຸ້ຍ ເຊີນເລີຍ. ຢ່ານະ ເນາະ ເຮີ້ຍ ໂອ້ຍ ຢາກໄລ່ຢູ່ ເອົາເພິ່ນພອນ ເພິ່ນລຸກຂຶ້ນມາ ຈະໄປຢູ່ໂຮງຮຽນ ບໍ່ແມ່ນເຂົາຕີກັນແລ້ວບໍ່? ມີໃຜຢູ່ ທາງວັດຈັນສົມກໍບໍ່ໄດ້ຢູ່. ຖ່າຍຮູບພາບນິ້ງນະ ຈັກພາບ. Sunakkhattaṃ sumaṅgalaṃ supabhātaṃ suhuṭṭhitaṃ sukhaṇo ca suyiṭṭhaṃ brahmacārisu padakkhiṇaṃ kāyakammaṃ vācākammaṃ padakkhiṇaṃ padakkhiṇaṃ manokammaṃ te padakkhiṇā padakkhiṇāni katvāna labhantatthe padakkhiṇe.